ມາຊອຍຊີ້ນ ມາຊອຍຊີ້ນ ໄຄແດ່ແລ້ວ ບໍ່ແມ່ນວ່າດີແລ້ວ. ກຽມ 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 ຕິດຕັ້ງ ຕິດຕັ້ງບ່ອນຖ່າຍຮູບນະ ບັດນີ້ພີ່ນ້ອງເອີຍ ໄດ້ຍົກເຕັນຂຶ້ນອີກເນາະ ຫ້ອງເສົາເຕັນຂຶ້ນ ມັນອັນນັ້ນໂພດ ມັນຕ່ຳເຕັນເດ້ ຍົກເຕັນຂຶ້ນ. ການກຽມງານມື້ນີ້ກະສຳເລັດທ່ານຜູ້ຊົມ ເປັນພາຂວັນ ເປັນພິທີສູ່ຂວັນ. ໂອເຄ ພີ່ນ້ອງ ສະບາຍດີທ່ານຜູ້ຊົມເອີຍ ເໝິດສູ່ຜູ້ສູ່ຄົນເດີທ່ານຜູ້ຊົມ. ກາບສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ຄລິບນີ້ຢູ່ທີ່ງານດອງຄືເກົ່າເດີທ່ານຜູ້ຊົມເດີເນາະ ມີງານດອງງານແຕ່ງອີກແລ້ວທ່ານຜູ້ຊົມເອີຍ. ແຕ່ວ່າຄລິບນີ້ຊິເປັນຄລິບທີ່ວ່າການກະກຽມງານດອງເນາະທ່ານຜູ້ຊົມ ກະກຽມເຄື່ອງຫຍັງແດ່ ຫຼາຍອັນຫຼາຍຢ່າງ ບາງຄົນກໍອາດຊິຍັງບໍ່ທັນຮູ້ ຊິເຮັດງານດອງງານແຕ່ງນີ້ມີຫຍັງແດ່ພີ່ນ້ອງເອີຍ. ດຽວບ່າວທິດຊິອະທິບາຍຫຼາຍໆຢ່າງເນາະພີ່ນ້ອງ ຊື້ເຄື່ອງຂອງ ຕອນນີ້ກຳລັງກະກຽມງານແຕ່ງງານດອງຢູ່ພີ່ນ້ອງເອີຍ. ອີກປະມານສອງສາມມື້ຊິແມ່ນງານແຕ່ງງານດອງເນາະພີ່ນ້ອງ ແລະ ບ່າວທິດຊິຖ່າຍເປັນໄລຍະໆ ໃຫ້ທ່ານຜູ້ຊົມຮັບຊົມນຳກັນເດີ ວ່າເຂົາເຈົ້າກະກຽມຫຍັງແດ່ ພິທີການສູ່ຂວັນ ວິທີການສູ່ຂວັນ ເຄື່ອງຢູ່ຄົວກິນ ຄົນບັດ 500 ນີ້ ໃຊ້ຂອງກິນປະມານຈັກໂລ ຈັກຢ່າງ ຈັກອັນເນາະພີ່ນ້ອງ. ຝາກຕິດຕາມຮັບຊົມນຳກັນເດີທ່ານຜູ້ຊົມເດີພີ່ນ້ອງ. ນີ້ແມ່ນເປັນເຄື່ອງທີ່ກະກຽມງານດອງເນາະພີ່ນ້ອງ ເຫັດຫູໜູ ເຫັດຫູໜູຂາວເນາະພີ່ນ້ອງ ຄັດພິເສດ ເຂົາເອີ້ນວ່າມາແຕ່ໄທພຸ້ນແຫຼະພີ່ນ້ອງເອີຍ. ຕອນນີ້ກະ ອັນນີ້ມັນເປັນນ້ຳຕານເນາະ ນ້ຳຕານຊາຍຈາກທຳມະຊາດພີ່ນ້ອງເອີຍ. ອັນນີ້ເປັນຫຍັງວະ ເຂົາເອີ້ນຫຍັງອັນນີ້ພີ່ນ້ອງ ເຂົາເອີ້ນຫຍັງ ໝູ່ຄົນໄທເຂົາເອີ້ນຫຍັງອັນນີ້ ເຫັດຫູໜູຄືກັນເນາະ ເຫັດຫູໜູຂາວແຫ້ງໂຕນີ້ ເຫັດຫູໜູຂາວແຫ້ງພີ່ນ້ອງ ເຫັດຫູໜູຂາວແຫ້ງມີຢູ່ສາມຊອງ ສາມສົບເນາະພີ່ນ້ອງ. ປົນກັນເນາະ ອາດຈະໃສ່ຍຳ ໂຕນີ້ຍຳໜັງ ຍຳຫຍັງ ອັນນີ້ແມ່ນຫຍັງພີ່ນ້ອງ ແປ້ງນົວເນາະ ຜົງຊູລົດ. ປາດໂທ້ ມາຫຼາຍແທ້ພີ່ນ້ອງເອີຍ ງານແຕ່ງງານດອງເນາະ ຄົນຫຼາຍເດ້. ອັນນີ້ໄວ້ສຳລັບແພັກເຂົ້າເນາະພີ່ນ້ອງ ແພັກເຂົ້າໂຕນີ້ ເອີ້ນເຂົ້າກ່ອງຫຍັງຫັ້ນນະພີ່ນ້ອງ ແລະ ມີຖ້ວຍບ່ວງເນາະທີ່ລ້າງໄວ້ພີ່ນ້ອງ ກຽມງານ ມີຫົວຂ່າ ຜັກກະຫຼ່ຳພີ່ນ້ອງ ໝາກເຜັດ ຊອດພີ່ນ້ອງ ຊອດໝາກເຜັດ ຊອດໝາກເຜັດ ຫົວຜັກບົ່ວໃຫຍ່. ອັນນີ້ອີ່ຫຍັງເຂົາເອີ້ນ ຜັກບົ່ວເນາະ ຜັກບົ່ວນ້ອຍ ກະທຽມ. ນີ້ພີ່ນ້ອງ ໂຕນີ້ມັນອີ່ຫຍັງວະ ຫຼາຍຢ່າງພີ່ນ້ອງ ແຄຣອດນະ ແຄຣອດ ແຄຣອດກໍມີພີ່ນ້ອງ ນ້ຳມັນ ນ້ຳມັນຕຸກບັກໃຫຍ່ເລີຍ. ອັນນີ້ແມ່ນຫຍັງອີກ ກະທຽມ ຖົງຢາງ ອັນນີ້ເປັນໝາກເລັ່ນ ໂຕນີ້ປາແດກພີ່ນ້ອງ ປາແດກມາແຕ່ອັນນັ້ນ ສັ່ງມາແບບອັນນັ້ນເລີຍນະພີ່ນ້ອງ. ໂຕຫຼາຍອັນຫຼາຍຢ່າງ ດຽວໄປເບິ່ງທາງນອກ ເຂົາເຈົ້າກຽມໄວ້ອີກອັນໜຶ່ງເນາະພີ່ນ້ອງ ກຽມມັນບ່ອນຖ່າຍຮູບ ເປັນນ້ຳພີ່ນ້ອງ ນ້ຳກໍເປັນຂາດບໍ່ໄດ້ຢ່າງໜຶ່ງເນາະພີ່ນ້ອງ ເປັນນ້ຳກິນ ໃຫ້ຄົນມາໃນງານ ນ້ຳໃຊ້ນ້ຳກິນຫັ້ນແຫຼະພີ່ນ້ອງເອີຍ. ເປັນນ້ຳທີ່ວ່າເຮົາຕົ້ມເຂົ້າປຸ້ນເນາະ ຕົ້ມອົບອີ່ຫຍັງຕ່າງໆນະ ໃຊ້ນ້ຳສະອາດນີ້ໄດ້ໝົດທຸກຢ່າງພີ່ນ້ອງເອີຍ. ນ້ຳປະມານ 20-30 ຕຸກແລ້ວພີ່ນ້ອງເອີຍ ຍັງບໍ່ພໍສ່ຳນີ້ພຸ້ນ ຍັງທາງພຸ້ນອີກພີ່ນ້ອງ. ໄປເບິ່ງບ່ອນເຂົາເຈົ້າກຽມຜ້າສາກບັດນີ້ເນາະ ສະຖານທີ່ພີ່ນ້ອງ ສະຖານທີ່ບ່ອນຕັ້ງໂຕະຕັ້ງເຕັນເນາະພີ່ນ້ອງ ບ່ອນຊິເຮັດງານລຳວົງຕ່າງໆ ພີ່ນ້ອງເອີຍ ກຽມແມ່ນໝົດແລ້ວພີ່ນ້ອງ. ເປັນການກະກຽມບ່ອນຖ່າຍຮູບພີ່ນ້ອງ ຖ່າຍຮູບ ເຮັດເຄີຍຫຍັງ ຜ້າສາກ ຫຍັງຕ່າງໆນະພີ່ນ້ອງ ເປັນດອກໄມ້ທີ່ຈະຕົກແຕ່ງບ່ອນຖ່າຍຮູບຫັ້ນນະ ກຳລັງກຽມພີ່ນ້ອງ. ເປັນດອກໄມ້ ດອກໄມ້ ແລ້ວກໍຕິດຊື່ ຖ້າເບິ່ງຕອນມັນແລ້ວເດີບັດນີ້ພີ່ນ້ອງ ຕິດຊື່ໃສ່ ມັນຊິງາມສ່ຳໃດເນາະ ຖ່າຍຮູບ ຊື່ທີ່ວ່າຊື່ຜູ້ທີ່ມີງານແຕ່ງເນາະພີ່ນ້ອງ. ດຽວໄປຕິດຢູ່ທາງພຸ້ນແຫຼະຊິຮູ້ເປັນຈັ່ງໃດເນາະພີ່ນ້ອງເອີຍ. ສອງຂ້າງເດ້ ສອງຂ້າງ ແລ້ວກໍຢູ່ຕີນສອງໜ້ອຍແດ່ເນາະ. ເຂົ້າຄັກ ເຂົ້າຄັກ ເຄື່ອງ ມາແລ້ວ ລາວຊິ ເຄື່ອງຮັບງານ ມີແຕ່ເຮົາແຕ່ງໄປໃຫ້ລາວເລີຍ ມື້ອື່ນເລີຍ. ອັນນີ້ບ່ອນຕູ້ໃສ່ບັດເຊີນ ຕູ້ໃສ່ບັດເຊີນມີສອງອັນ ແລ້ວກໍເຄື່ອງ ບ່ອນທາງເຂົ້າປະຕູ ທາງເຂົ້າງານດອງເນາະ ໂຕນີ້ປະມານ 50 ເປີເຊັນ 70 ເປີເຊັນ ພີ່ນ້ອງ ຫຼືວ່າປະມານ 80-90 ເປີເຊັນນີ້ແຫຼະຕອນນີ້. ໂຕໃສ່ເລເຊີຄັກແນ່ພີ່ນ້ອງເອີຍ ພຸ້ນ ນີ້ຈະເຄິ່ງ ບໍ່ ຍັງເທິງໆ ຈອມເທິງຍັງບໍ່ເຂົ້າ ຊຸດອີກ ຊຸດມັນໜຶ່ງກັບອັນນັ້ນເດ້ ບໍ່ ຍັງເທິງ ຍັງເທິງ ໝູນ ໝູນ. ໂອ້ຍ ບໍ່ໄດ້ ນີ້ໆ ເງິນເຈ້ເພິ່ນນີ້ ໂຕະ ຕັ່ງ ເຕັນ ມາເບິດແລ້ວທ່ານຜູ້ຊົມເອີຍ ຍັງແຕ່ຜ້າປູໂຕະ ຫຼືວ່າຜ້າປູໂຕະກໍມາແລ້ວທ່ານຜູ້ຊົມເອີຍ ມາແລ້ວ ມາຄົບໝົດແລ້ວ. ນີ້ໂຕະທາງບ້ານບ່າວທິດຊິເປັນແບບນີ້ເດີພີ່ນ້ອງເອີຍ. ອັນນີ້ຍັງເປັນແບບຊຸດທຳມະດາ ຖ້າເປັນຊຸດແບບໂຕທີ່ລາຄາແພງນະ ອາດຈະມີເພດານ ໂຕນີ້ເປັນແພເນາະພີ່ນ້ອງ ແພອັນນ່າ ເຂົາເອີ້ນຫຍັງ ແພບໍ່ໃຫ້ມັນຮ້ອນຫັ້ນນະພີ່ນ້ອງ ເວລາຍາມຮ້ອນມັນຊິບໍ່ຮ້ອນໃສ່ແພແລ້ວເນາະ. ແຕ່ໂຕນີ້ເປັນຊຸດທຳມະດາ ເພາະວ່າຢ້ານມັນແພງເກີນໄປເນາະທ່ານຜູ້ຊົມ. ດຽວລຸ້ນຮັບຊົມນຳກັນ. ທາງນີ້ຊິມີອັນນັ້ນຈ້ອງເດ້ທ່ານຜູ້ຊົມ ມີຈ້ອງອີກເນາະ ຖ່າຍກາງຄືນເລີຍ ກາງເວັນຊິຖ່າຍໃຫ້ເບິ່ງອີກເທື່ອໜຶ່ງທ່ານຜູ້ຊົມ. ເປັນຈ້ອງບ່ອນຟ້ອນລຳວົງຫັ້ນນະພີ່ນ້ອງເອີຍ. ໂອ້ ກຽມເຄື່ອງໄວ້ ກຽມເຄື່ອງໄວ້ ເພາະວ່າຮອດມື້ແລ້ວຊິບໍ່ທັນ ຕ້ອງໄດ້ກຽມເຄື່ອງໄວ້ ຄົວປາໄວ້. ນອນແລ້ວບໍ່ ອີກຈານມັນ ວາງໃນນີ້ກໍຄົວໝູໄວ້ ແຕ່ວ່າຍັງບໍ່ໄດ້ຖ່າຍໄວ້ ເພາະວ່າຢ້ານມັນຕິດເຫຼືອງ ກໍເລີຍຖ່າຍໄດ້ໄກໆເນາະ. ມີແຕ່ຄົນກັນເອງໃນຄົວ ຄົວປາກໍດີ. ນີ້ ທາງພີ້ກໍແມ່ນຄົວໄວ້ ເຈົ້າພາບຄົວປາ ປາມີໂຕໃຫຍ່ ປາກໍດີ ຈະພໍມາຈາກປາ ປາ ໂຕໃຫຍ່ ມັນສະບາຍບໍ່ໄດ້ດີ. ຖ້າຄົວງົວກັບຄົວໝູແລ້ວບໍ່ຢາກຖ່າຍປານໃດ ຢ້ານຕິດເຫຼືອງ ມີແຕ່ຖ່າຍເປັນຂັ້ນຕອນໃຫ້ເບິ່ງກ່ອນ. ພີ່ນ້ອງເອີຍ ກຽມງານ ກຽມງານ ໃກ້ຊິແລ້ວແລ້ວພີ່ນ້ອງເອີຍ ການກະກຽມງານ ໂຕນີ້ກໍແລ້ວຮຽບຮ້ອຍແລ້ວພີ່ນ້ອງ ຍັງແຕ່ໜ້ອຍດຽວໜຶ່ງທ່ານຜູ້ຊົມເອີຍ. ມີແຕ່ດອກໄມ້ຊິຢູ່ນີ້ໜ້ອຍໜຶ່ງເນາະ. ທາງນີ້ກໍໂຕະຕັ້ງເຕັນມາແລ້ວເດີທ່ານຜູ້ຊົມເອີຍເນາະ ຍັງແຕ່ຕູ້ ມື້ອື່ນພຸ້ນແຫຼະຕູ້ນີ້ທ່ານຜູ້ຊົມເອີຍ. ໂຕະຕັ້ງເຕັນມາແລ້ວ ກຽມແລ້ວພຸ້ນພີ່ນ້ອງເອີຍ. ແຕ່ວ່າລົມຊ່ວງນີ້ ໂອ້ ບໍ່ຜູກໄວ້ນີ້ຢ້ານເດ້ ເຕັນນີ້ກາງໄວ້ນີ້ພີ່ນ້ອງເອີຍ ອັນຕະລາຍເດ້ທ່ານຜູ້ຊົມເອີຍເນາະ. ໂຕະຕັ້ງເຕັນ ນີ້ ທາງນີ້ ກາງເຕັນ ກາງເຕັນ ໂຕະຕັ້ງເຕັນນີ້ປະມານ ສອງ ສີ່ ປະມານຫົກ ປະມານຫົກດ່າງພີ່ນ້ອງເອີຍ ຫົກຫຼືຫ້າດ່າງເນາະ. ເອົາໆໆ ກຽມງານ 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 ວ່າໂຕ ກຽມງານ ສັບ ສັບ ຖ້າສັບເນາະ. ນ້ຳເຂົ້າປຸ້ນທາງນັ້ນ ທາງນັ້ນກຽມເຮັດນ້ຳເຂົ້າປຸ້ນ. ກຽມງານ ກຽມງານພີ່ນ້ອງ ແລ້ວກໍເອົາອັນນັ້ນມາເນາະ. ຖ່າຍດົນບໍ່ໄດ້ ຖ່າຍດົນບໍ່ໄດ້ ຖ່າຍຄ່າວໆໄດ້ຢູ່ທ່ານຜູ້ຊົມເອີຍ. ກຽມ ກຽມ ກຽມເນາະ ນີ້ ເປັນຄັກ ເປັນຄັກ ກຽມງານ ກຽມງານ. ຄົນກຳລັງມາ ຄົນກຳລັງມາ ຊ່ວຍກັນຫຼາຍຄົນພີ່ນ້ອງເອີຍ. ດີ ດີ. ມາ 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 ມາຊ່ວຍວຽກນຳ ມາຊ່ວຍວຽກນຳ. ຂັນງາມໆ ຂັນງາມໆ ມາແລ້ວ ຜູ້ຕົກແຕ່ງຂັນກໍມາແລ້ວ. ໄປໂລດ ພວກຍັງເວັນນີ້. ເອົາອີກແລ້ວ ແມ່ເຂົາເພິ່ນເວົ້າວ່າເພິ່ນມາແຕ່ງ ຂັນງາມໆ ເພິ່ນຊິບອກໃຫ້ຊື້ ເພິ່ນຍັງບໍ່ບອກຂ້ອຍເດ້ຈ້ະ. ເອົາ ຖ້າເບິ່ງຕອນແຕ່ງ ຕົກແຕ່ງແລ້ວເນາະທ່ານຜູ້ຊົມ. ໂອ້ ມີອັນນີ້ເນາະ ມີອີຫຍັງອັນນີ້ ອີຫຍັງອັນນີ້ ໂຕນີ້ແມ່ນຫຍັງອັນນີ້ ຂີ້ໝິ້ນບໍ່? ຂີ້ໝິ້ນ ຂີ້ໝິ້ນ ອັນນີ້ເຂົາເອີ້ນຂັນໝາກເນາະ ມີໝາກອີ່ຫຼີນີ້ 7 ໂລ ເຮັດອັນນີ້ນະ ນີ້ເຂົາເອີ້ນຂັນໝາກ ຂັນໝາກ ຂັນຂໍ ມີຢາສູບຄົບເລີຍ. ບໍ່ ບໍ່ຮອດ ຂັນ ຂັນໝາກເບັນ ແລ້ວກະອີຫຍັງ ພາຂວັນເນາະ ພາຂວັນ ພາຂວັນ ພາຂວັນມາແລ້ວ ພາຂວັນມາແລ້ວ. ອັນນີ້ເປັນຂັນ ຄັນບ່ອນວາງເງິນນະນະ. ພິທີ ອັນນີ້ພິທີ ເອົາງານໄດ້ບໍ່? ພິທີໄດ້ອັນນີ້ນະ. ເອົາງານໄດ້ເລີຍບໍ່? ໂອ້ ຈັກໜ່ອຍໄຕ້ດອກໄຟເລີຍ ມືດພໍແລ້ວນີ້ເນາະ. ສາມາດ ເອົາກໍໄດ້ເລີຍເດ້ ຫາດອກໄຟ. ໂອ້ ຄັກແລ້ວ. ຮັບງານໄດ້ ຮັບງານໄດ້ ຖືວ່າຮັບງານໄດ້ ຖືວ່າຮັບງານໄດ້ເນາະ. ຮ້ອຍເລີຍ ຮ້ອຍເລີຍ. ຕົກງາມເລີຍ. ເອົາ ຖ້າເບິ່ງມື້ແທ້ມື້ອື່ນ ມື້ແທ້ມື້ອື່ນເນາະ ເນາະ ເນາະ. ງາມໆ ພີ່ນ້ອງ ສີມັນຂຶ້ນແຮງ. ຄັນເອົາຮູບໃສ່ແຮງງາມເລີຍທ່ານຜູ້ຊົມ ປິ່ນຮູບໃສ່ ຮູບມາໃສ່ອັນນັ້ນເດ້ ເນາະ ປິ່ນຮູບໃສ່ນີ້ນະ ງາມເລີຍເດ້ນີ້. ແຕ່ວ່າຍັງຊິມີດອກໄມ້ໃສ່ເດ້ທາງລຸ່ມນະທ່ານຜູ້ຊົມເອີຍ. ກຽມ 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 ຕິດຕັ້ງ ຕິດຕັ້ງບ່ອນຖ່າຍຮູບນະ ບັດນີ້ພີ່ນ້ອງເອີຍ ບ່ອນຖ່າຍຮູບ. ໂອ້ ຖືວ່າອອກມາໄດ້ປະມານ 90 ເປີເຊັນ. ບໍ່ງາມກໍເຮັດເອງນະພີ່ນ້ອງເອີຍ ເຮັດເອງ. ອັນນີ້ເພິ່ນເຮັດເອງເນາະ ນີ້ເປັນສ້າງເອງເລີຍນະ ບໍ່ມີການຈ້າງ ແບບເອົາມາຈາກຂອງພີ່ນ້ອງ ແລ້ວກໍສ້າງເອງເລີຍ ເຮັດເອງເລີຍ. ກໍຖືວ່າສ່ຳນີ້ກໍອອກງານໄດ້ແລ້ວ ຄັນວ່າເພີ່ມມູນຄ່າເຂົ້າໄປອີກ ປິ່ນຮູບອອກມາຕິດອີກ ແຮງງາມເລີຍ. ປິ່ນຮູບໃສ່ທາງນີ້ເນາະ ປິ່ນຮູບໃສ່ນີ້ ມານີ້ ໂອ້ ໂອເຄເລີຍ ບາດນີ້ນະພີ່ນ້ອງເອີຍ. ຈາເດີ ມາເດີ ມາຊ່ອຍວຽກເດີ ມື້ນີ້ເດີ ວັນທີ 2 ມາຊ່ອຍວຽກແດ່. ມື້ງານແມ່ນວັນທີ 3 ມື້ງານເນາະ ງານດອງວັນທີ 3 ທ່ານຜູ້ຊົມເອີຍ. ນີ້ເດີ ໄປ ໄປ ໄປຍໍໄປ ໄປຍໍໄປ. ເບິ່ງ ບໍ່ທຳມະດາ ໂອ້ໂຫ ຈະເບິ່ງ ບໍ່ທຳມະດານະ ຄົນ ຄົນ ຂີ້ຮ້າຍບັກອັນນີ້ນະ ບັກກະຕຸຄົນນີ້ ຄົນຫຼໍ່ນີ້ບໍ່ ເສື້ອຂາວ ຄົນ ຄົນ. ເນາະ. ມາຊອຍຊີ້ນ ມາຊອຍຊີ້ນ ແລ້ວ ບໍ່ແມ່ນວ່າດີແລ້ວ ເພາະວ່າລາວໄຄແດ່ແລ້ວ ເອົາແຫຼະ ຊິຖືວ່າລາວຊິພົນມີດແລ້ວແຫຼະ. ທານ້ຳ ທານ້ຳກຽມງານພີ່ນ້ອງເອີຍ. ອັນນີ້ເປັນທາງນ້ຳກ້ອນທີ່ວ່າເອົາໄວ້ໃຫ້ຄົນມາກຽມງານ ກິນນ້ຳກິນໃນເນາະ. ທາງນີ້ກໍເປັນທາງນ້ຳກ້ອນເນາະ. ທາງພຸ້ນກຳລັງຊອຍຊີ້ນ. ໄປ ຍ່າງໄປເບິ່ງການຊອຍຊີ້ນ ແຕ່ວ່າຖ່າຍໃກ້ບໍ່ໄດ້ເດີທ່ານຜູ້ຊົມເດີ ຖ່າຍໄດ້ແຕ່ໄກໆເນາະ. ນີ້ທາງນີ້ ຊອຍຊີ້ນ ຊອຍຊີ້ນ ກຳລັງຊອຍ ກຳລັງຊອຍ. ມາເດີ ມາເດີ ມື້ອື່ນງານ ມື້ອື່ນງານ ມື້ອື່ນ ມື້ນີ້ກຽມງານ ມື້ນີ້ກຽມງານ. ໄປຍ່າງໄປເບິ່ງທາງນີ້ ຍ່າງໄປເບິ່ງທາງນີ້. ອັນນັ້ນເຮັດນ້ຳເຂົ້າປຸ້ນເນາະພີ່ນ້ອງ ຕົ້ມປາ ຕົ້ມປາແລ້ວຕຳໃຫ້ມັນມູນ ຕົ້ມໃສ່ນ້ຳເຂົ້າປຸ້ນເນາະທ່ານຜູ້ຊົມ. ນີ້ ທາງນີ້ກຽມ ກຽມນ້ຳເຂົ້າປຸ້ນທາງນີ້ເນາະ. ນີ້ມາທາງນີ້ອີກ ທາງນີ້ນ້ຳຂົ້ວໝາກເຜັດ ປາແດກໝາກເຜັດ ໃສ່ນ້ຳເຂົ້າປຸ້ນ ຕົ້ມ ຕົ້ມໄສ້ໝູ ອັນນີ້ເນາະ. ອັນນີ້ແຊ່ໜັງ ແຊ່ໜັງຊິໄປຊອຍ ແຊ່ໄປໄວ້ໃຫ້ມັນອ່ອນຈຶ່ງຊອຍສຳບາຍທ່ານຜູ້ຊົມເອີຍ. ອັນນີ້ແຊ່ເຫັດ ແຊ່ເຫັດ ແລ້ວກໍຊິເຮັດອັນນັ້ນນະ ເອີ້ນເຮັດຍຳໜັງຫັ້ນນະທ່ານຜູ້ຊົມ. ແຊ່ ລ້າງກ່ອນ ລ້າງກ່ອນຈຶ່ງແຊ່ເນາະ. ອັນນີ້ຍັງລ້າງຢູ່ ໜັງ ໜັງ ໜັງງົວ ໜັງງົວ. ໄປບອກເຂົາບັກວີ ຕອນນີ້ກຳລັງຕິດຕັ້ງຕູ້ ຕອນນີ້ທ່ານຜູ້ຊົມ. ນີ້ໆ ຕິດຕັ້ງຕູ້ ຕິດຕັ້ງຕູ້ ແອ້ມ ໝໍ້ຍົກຕູ້ເນາະ. ມາກາງຄືນເລີຍ ມາກາງຄືນເລີຍ. ນີ້ ຕູ້ກະດອກຂາດ ແບຣນລີໂອຂອງອາເມລິກາ ດອກຂາດ ຂາດດອກກາງ ສຽງກາງຂາດສອງດອກ. ລຸ້ນລາຄາແພງເລີຍ ລຸ້ນລາຄາແພງຂາດທ່ານຜູ້ຊົມ. ດອກໜຶ່ງ 4500 ຄັນຢູ່ອາເມລິກາບໍ່ຮູ້ວ່າຈັກຮ້ອຍ. ນີ້ເປັນແບຣນອາເມລິກາເນາະ. ກຳລັງຕິດຕັ້ງຕູ້ທາງນີ້ກະ ໄດ້ຍົກເຕັນຂຶ້ນອີກເນາະ ຫ້ອງເສົາເຕັນຂຶ້ນ ມັນອັນນັ້ນໂພດ. ມັນຕ່ຳ ມັນຕ່ຳເຕັນເດ້ ຍົກເຕັນຂຶ້ນ. ທາງນີ້ຄືກັນ ທາງນີ້ກະ ນີ້ ປຶມບັບ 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 ປາໂຕ ດອກຂາດ. ສຽງກາງສອງດອກ ສຽງຫຼັກຢູ່ນີ້ເລີຍເນາະ ສຽງກາງຫຼັກຢູ່ນີ້ເລີຍ ມັນຂາດແມ່ນບໍ່? ສອງດອກຂາດ. ການກຽມງານມື້ນີ້ກະສຳເລັດທ່ານຜູ້ຊົມ ເປັນພາຂວັນ ເປັນພິທີສູ່ຂວັນ ເປັນອັນນັ້ນ ຖືວ່າງາມເຕີບ ເຮັດເອງດ້ວຍກັບມືພີ່ນ້ອງ ບໍ່ໄດ້ມີໃຜເຮັດ ບໍ່ໄດ້ຈ້າງເຂົາເຈົ້າ ມີແຕ່ເຄື່ອງມືມາເຮັດເອງ ປະກອບເອງໝົດເລີຍ ມີແຕ່ພາຂວັນນີ້ຈ້າງເຂົາເຈົ້າ. ອັນນີ້ເປັນພາສາບ່ອນຖ່າຍຮູບນີ້ເຮັດເອງໝົດເລີຍເນາະ. ງາມ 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 ກະຖືວ່າເສັດສິ້ນການກຽມງານມື້ນີ້ ມີແຕ່ມື້ອື່ນເປັນງານດອງ ມື້ອື່ນກະຕິດຕໍ່ຄລິບຕໍ່ໄປ ລຸ້ນຕໍ່ໄປເດີທ່ານຜູ້ຊົມ. ກະຝາກກົດໄລ ກົດແຊ ກົດຕິດຕາມນຳກັນເດີ ທີ່ເຂົ້າມາເບິ່ງຄລິບນີ້ ກະເພື່ອເປັນກຳລັງໃຈໃນການທຳຄລິບຂອງບ່າວທິດເນາະ.